ສະບາຍດີທຸກຄົນ, ມື້ນີ້ເຮົາມາຮຽນຮູ້ວິທີການເປີດລະຫັດຜ່ານທຸລະກຳແບບງ່າຍໆໃນ BX Trade ນຳກັນ ເພື່ອການຖອນເງິນອອກເນາະ. ຖ້າທຸກຄົນບໍ່ເປີດລະຫັດໂຕນີ້ເນາະ ຈະບໍ່ສາມາດຖອນເງິນອອກມາໄດ້ເດີ້. ໃຫ້ທຸກຄົນກົດເຂົ້າມາທີ່ສາມຂີດດ້ານຊ້າຍມື ປຶບ ແລ້ວທຸກຄົນກົດເຂົ້າມາທີ່ໂປຣໄຟລ. ຮອດແນວນີ້ໃຫ້ທຸກຄົນເລື່ອນຂຶ້ນ ແລ້ວໃຫ້ທຸກຄົນກົດຄຳວ່າລະຫັດຜ່ານທຸລະກຳ ກົດເປີດເລີຍ ປຶບ. ໂຕນີ້ເນາະ ຂັ້ນຕອນທີໜຶ່ງ ໃຫ້ທຸກຄົນໃສ່ລະຫັດອີເມວຂອງຕົວເອງ. ຢ້ຳເລີຍ ລະຫັດອີເມວຕ້ອງໃສ່ໃຫ້ມັນຖືກເດີ້ ແລ້ວກົດສົ່ງໄດ້ເລີຍ. ດຽວຈະມີລະຫັດສົ່ງເຂົ້າມາທີ່ຂໍ້ຄວາມຂອງອີເມວເຮົາເນາະ. ເຫັນບໍ່? ລະຫັດສົ່ງມາແລ້ວເນາະ 042123. ລະຫັດໂຕນີ້ເນາະ ໃຫ້ໃສ່ຮຽບຮ້ອຍແລ້ວ, ຕໍ່ໄປໃຫ້ໃສ່ລະຫັດຜ່ານໂທລະສັບຂອງເຮົາກໍໄດ້ ຫຼື ເບີໂທກໍໄດ້, ແຕ່ວ່າຄຳຈະໃສ່ລະຫັດຜ່ານໂຕນີ້ແລ້ວຈະແຄປຈໍໄວ້ເດີ້. ກໍລະນີນີ້ແມ່ນມີຄວາມສ່ຽງສູງເນາະ ເພາະວ່າຈະມີລະຫັດຄ້າງໄວ້ອີເມວຂອງເຮົາເນາະ. ກົດເປີດໄດ້ເລີຍ. ພຽງສ່ຳນີ້ເນາະ ການເປີດລະຫັດຜ່ານທຸລະກຳ ກໍສຳເລັດເປັນທີ່ຮຽບຮ້ອຍເນາະ. ຫວັງວ່າທຸກຄົນເນາະ ຈະເທຣດຢ່າງຄວາມລະມັດລະວັງ. ການເຕີມເງິນຖອນເງິນເປັນສິ່ງທີ່ສຳຄັນ. ເວລາໄດ້ກຳໄລໃຫ້ທຸກຄົນຖອນເງິນອອກມາເດີ້.